ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 6 ພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ນາຍົກລັດຖະມົນຕີຕ້ອນຮັບລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງກຳປູເຈຍ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ຣິສທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບ ໃນວັນທີ 3 ພຶດສະພາຜ່ານມາ ທີ່ສຳນັກງານນາຍົກລັດຖະມົນຕີ ເນື່ອງໃນໂອກາດຄະນະຜູ້ແທນດັ່ງກ່າວ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 30 ເມສາ ຫາວັນທີ 3 ພຶດສະພານີ້. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບຊົມເຊີຍ ແລະ ຕີລາຄາສູງ ທ່ານ ຣິສທີນາ ພ້ອມຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ເພື່ອເປັນການປະກອບສ່ວນເສີມສ້າງສາຍພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງລາວ-ກຳປູເຈຍ. ເວົ້າລວມເວົ້າສະເພາະກໍຄືກະຊວງກະສິກຳ ແລະ ປ່າໄມ້ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳ, ປ່າໄມ້ ແລະ ການປະມົງແຫ່ງລາຊະອານາຈັກກຳປູເຈຍ ໃຫ້ນັບມື້ແຕກດອກອອກຜົນຍິ່ງຂຶ້ນ. ທ່ານ ຣິສທີນາ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານ ສອນໄຊ ສີພັນດອນ, ພ້ອມນີ້ຍັງໄດ້ລາຍງານຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ທ່ານໄດ້ຮັບຊາບ, ໂດຍສະເພາະລາຍງານຜົນການພົບປະສອງຝ່າຍ, ເຊິ່ງຄັ້ງນີ້ແມ່ນການພົບປະຄັ້ງທີສອງຂອງການນຳທັງສອງກະຊວງ, ໂດຍຄັ້ງຜ່ານມາແມ່ນໄດ້ພົບປະ ແລະ ເຊັນບົດບັນທຶກຄວາມເຂົ້າໃຈລະຫວ່າງສອງກະຊວງວ່າດ້ວຍການຮ່ວມມືດ້ານກະສິກຳໃນປີ 2024 ໂດຍອີງໃສ່ທິດທາງຂອງແຜນດຳເນີນງານວ່າດ້ວຍການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ປີ 2023 ຫາ 2027. ທ່ານ ຣິສທີນາ ຍັງໄດ້ລາຍງານວ່າ ເນື້ອໃນຂອງການປຶກສາຫາລື, ການພົບປະຂອງສອງກະຊວງແມ່ນໄດ້ເນັ້ນໜັກໃສ່ການຊຸກຍູ້ການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈລະຫວ່າງສອງກະຊວງ, ກວມເອົາບັນດາໜ້າວຽກທີ່ເປັນບຸລິມະສິດຂອງຂະແໜງການ ເປັນຕົ້ນແມ່ນການແລກປ່ຽນບົດຮຽນ ແລະ ປະສົບການດ້ານສະຫະກອນກະສິກຳ, ການຜະລິດເຂົ້າເປັນສິນຄ້າ, ການຊຸກຍູ້ສົ່ງເສີມພາກເອກະຊົນເພື່ອລົງທຶນດ້ານກະສິກຳ, ການອຳນວຍຄວາມສະດວກດ້ານການຄ້າກະສິກຳ, ການປະມົງນ້ຳຈືດ ແລະ ສັດນ້ຳ, ການອະນຸລັກປ່າໄມ້ ແລະ ສັດນ້ຳ, ໂດຍສະເພາະປາໂລມານ້ຳຈືດ ແລະ ອື່ນໆ. ນອກຈາກນີ້ກໍໄດ້ເນັ້ນໜັກຕື່ມກ່ຽວກັບການສ້າງສະພາບແວດລ້ອມທີ່ດີ ເພື່ອອຳນວຍຄວາມສະດວກໃຫ້ກັບການລົງທຶນດ້ານກະສິກຳ, ໂດຍສະເພາະການຮ່ວມມື ແລະ ການແລກປ່ຽນບົດຮຽນຂອງພາກເອກະຊົນ ໃນການສະໜອງປັດໄຈການຜະລິດ ກໍຄືການຜະລິດຝຸ່ນປຸຍທີ່ພວກເຮົາມີທ່າແຮງ. ພ້ອມນັ້ນກໍໄດ້ເຊີນຊວນບັນດານັກທຸລະກິດກຳປູເຈຍເຂົ້າມາລົງທຶນຢູ່ລາວ ໃນຂົງເຂດທີ່ລາວມີທ່າແຮງບົ່ມຊ້ອນ ເປັນຕົ້ນການຜະລິດກະສິກຳສະອາດ, ການປຸງແຕ່ງກະສິກຳ, ການທ່ອງທ່ຽວແບບທຳມະຊາດທີ່ຕິດພັນກັບການຜະລິດກະສິກຳ ແລະ ຂົງເຂດອື່ນໆທີ່ທັງສອງຝ່າຍມີຄວາມສົນໃຈ. ກະຊວງພາຍໃນຈັດກອງປະຊຸມວຽກງານກວດກາປະຈຳປີ 2024. ກະຊວງພາຍໃນໄດ້ຈັດກອງປະຊຸມວຽກງານກວດກາປະຈຳປີ 2024 ຂຶ້ນເມື່ອບໍ່ດົນມານີ້ ທີ່ຫ້ອງປະຊຸມຂອງກະຊວງດັ່ງກ່າວ, ພາຍໃຕ້ການເປັນປະທານຂອງທ່ານ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງພາຍໃນ, ມີຄະນະບໍລິຫານງານພັກກະຊວງ, ຜູ້ຕາງໜ້າຈາກຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ຄະນະກວດກາພັກກະຊວງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານບົດສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງຄະນະກວດກາພັກກະຊວງພາຍໃນ ແລະ ໄດ້ຮັບຟັງການເຜີຍແຜ່ບົດບັນທຶກລະຫວ່າງກວດກາສູນກາງພັກກັບຫ້ອງການທີ່ກ່ຽວຂ້ອງສີ່ສະບັບ ແລະ ແນະນຳການຂຽນແບບຟອມແຈ້ງຊັບສິນ, ຂັ້ນຕອນວິທີການປະກອບເອກະສານ, ຄັດຕິດ ແບບຟອມແຈ້ງຊັບສິນ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳເຫັນຕໍ່ການເຄື່ອນໄຫວວຽກງານຕິດຕາມກວດກາ, ສະກັດກັ້ນການສໍ້ລາດບັງຫຼວງ ແລະ ວຽກງານແຈ້ງຊັບສິນລາຍຮັບໃນໄລຍະຜ່ານມາ, ຍົກໃຫ້ເຫັນດ້ານດີທີ່ຈະຕ້ອງໄດ້ສືບຕໍ່ຂະຫຍາຍ, ທາງດ້ານຂໍ້ຄົງຄ້າງທີ່ຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ. ແນໃສ່ເຮັດໃຫ້ວຽກງານຕິດຕາມກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ວຽກງານແຈ້ງຊັບສິນ ແລະ ລາຍຮັບ ໄດ້ຮັບການຈັດຕັ້ງປະຕິບັດຢ່າງເຂັ້ມງວດ, ມີການຫັນປ່ຽນຢ່າງແຂງແຮງ ແລະ ເພື່ອປະກອບສ່ວນເຮັດໃຫ້ການຄຸ້ມຄອງລັດດ້ວຍກົດໝາຍມີຄວາມສັກສິດ, ການກໍ່ສ້າງພັກໃຫ້ມີຄວາມປອດໃສເຂັ້ມແຂງ ແລະ ໜັກແໜ້ນ. ຕິດພັນກັບການປັບປຸງກໍ່ສ້າງພະນັກງານປະເພດຕ່າງໆ ເປັນຕົ້ນພະນັກງານນຳພາຄຸ້ມຄອງ ກໍຄືພະນັກງານສືບທອດປ່ຽນແທນແຕ່ລະຂັ້ນ ໃຫ້ສາມາດນຳພາຊີ້ນຳຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກກະຊວງ ຕິດພັນກັບສອງວາລະແຫ່ງຊາດ ໃຫ້ປາກົດຜົນເປັນຈິງ. ຕອນທ້າຍກອງປະຊຸມ, ທ່ານ ວິໄລວົງ ບຸດດາຄຳ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ເນັ້ນບາງບັນຫາທີ່ສຳຄັນວ່າ ວຽກງານຕິດພັນກວດກາ ແມ່ນວຽກງານໜຶ່ງທີ່ສຳຄັນໃນບົດບາດການນຳພາຂອງພັກ ແລະ ການຄຸ້ມຄອງຂອງລັດ, ຄືດັ່ງທັດສະນະຂອງພັກທີ່ວ່າ ບໍ່ມີການກວດກາກໍໝາຍຄວາມວ່າບໍ່ມີການນຳພາ, ເພາະວຽກງານຕິດຕາມກວດກາແມ່ນວຽກງານໜຶ່ງທີ່ຕິດພັນ ແລະ ສອດຫ້ອຍຢູ່ໃນທຸກຂົງເຂດວຽກງານ, ເປັນວຽກທີ່ຄະນະພັກຄະນະນຳຮັບຜິດຊອບໂດຍກົງ ແລະ ຕ້ອງໄດ້ເຮັດເປັນປົກກະຕິ, ຍ້ອນການກວດກາແມ່ນເຄື່ອງມືທີ່ສຳຄັນໃນການປະເມີນຕີລາຄາຄຸນນະພາບ ແລະ ປະສິດທິຜົນໃນການແກ້ໄຂບັນຫາຕ່າງໆ ກ່ຽວກັບການກໍ່ສ້າງພັກ, ກໍ່ສ້າງພະນັກງານ. ໄລຍະຜ່ານມາ, ຄະນະພັກຄະນະນຳ ກໍຄືຄະນະກວດກາແຕ່ລະຂັ້ນ ໄດ້ພ້ອມກັນນຳພາຊີ້ນຳຢ່າງໃກ້ຊິດ ຕິດແທດກັບວຽກງານຕິດຕາມກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ດ້ວຍຄວາມຮັບຜິດຊອບສູງ. ດັ່ງນັ້ນ, ຄະນະພັກທຸກຂັ້ນ ລວມທັງຜູ້ເຮັດວຽກງານກວດກາພັກຂອງບັນດາໜ່ວຍພັກ, ຫ້ອງການ, ບັນດາກົມ, ສະຖາບັນ ແລະ ສູນ ຕ້ອງໄດ້ກຳແໜ້ນເຂົ້າໃຈຢ່າງເລິກເຊິ່ງ ແລະ ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ເປັນບ່ອນອີງໃນການນຳພາຊີ້ນຳການຈັດຕັ້ງປະຕິບັດວຽກງານຢູ່ໃນການຈັດຕັ້ງຂອງຕົນໃຫ້ມີຄວາມໜັກແໜ້ນເຂັ້ມແຂງ. ມະຫາວິທະຍາໄລແຫ່ງຊາດວາງແຜນພັດທະນາສະຖາບັນການສຶກສາທີ່ນຳໜ້າໃນການພັດທະນາຊັບພະຍາກອນມະນຸດ. ເພື່ອພັດທະນາມະຫາວິທະຍາໄລແຫ່ງຊາດໃຫ້ກາຍເປັນສະຖາບັນການສຶກສາຊັ້ນສູງທີ່ນຳໜ້າໃນການພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງພາລະກິດການພັດທະນາເສດຖະກິດສັງຄົມຂອງຊາດ, ແຂ່ງຂັນກັບພາກພື້ນ ແລະ ສາກົນ, ມະຫາວິທະຍາໄລແຫ່ງຊາດຈຶ່ງໄດ້ກຳນົດວິໄສທັດ, ພາລະບົດບາດ, ໜ້າທີ່ ແລະ ແຜນພັດທະນາໃຫ້ກາຍເປັນສູນກາງການສຶກສາ ແລະ ການຄົ້ນຄວ້າວິທະຍາສາດທີ່ມີຄຸນນະພາບ, ມາດຕະຖານພາກພື້ນ ແລະ ສາກົນ. ທ່ານ ພູພິດ ກ້ຽວພິລາວົງ ຄະນະປະຈຳພັກ, ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ ໄດ້ຜ່ານແຜນພັດທະນາການສຶກສາໃນໄລຍະ 5 ປີ 2026 ຫາ 2030 ຂອງມະຫາວິທະຍາໄລ ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກມະຫາວິທະຍາໄລແຫ່ງຊາດ ຄັ້ງທີ 6 ທີ່ໄດ້ຈັດຂຶ້ນເມື່ອບໍ່ດົນມານີ້ວ່າ ມະຫາວິທະຍາໄລແຫ່ງຊາດໄດ້ວາງແຜນພັດທະນາເພື່ອໃຫ້ກາຍເປັນສະຖາບັນການສຶກສາຊັ້ນສູງທີ່ນຳໜ້າໃນການພັດທະນາຊັບພະຍາກອນມະນຸດໃນຫຼາຍດ້ານ, ເຊິ່ງມີພາລະບົດບາດ ແລະ ໜ້າທີ່ສ້າງ ແລະ ພັດທະນາຊັບພະຍາກອນມະນຸດໃຫ້ກາຍເປັນນັກບໍລິຫານ, ນັກວິຊາການ, ນັກຄົ້ນຄວ້າວິທະຍາສາດທີ່ມີຄຸນນະພາບທາງດ້ານຄວາມຮູ້ຄວາມສາມາດ, ມີຄຸນສົມບັດ, ມີວິໄນ, ມີຫົວຄິດປະດິດສ້າງ ແລະ ມີຄວາມສີວິໄລທາງດ້ານຈິດໃຈ ເພື່ອສ້າງໃຫ້ມະຫາວິທະຍາໄລແຫ່ງຊາດກາຍເປັນທີ່ຍອມຮັບຂອງສັງຄົມ ແລະ ສາກົນ. ດຳເນີນ ແລະ ສົ່ງເສີມການຄົ້ນຄວ້າວິທະຍາສາດໃຫ້ມີມາດຕະຖານ ເພື່ອຕອບສະໜອງນະໂຍບາຍການພັດທະນາເສດຖະກິດສັງຄົມຂອງຊາດ ແລະ ເຜີຍແຜ່ຜົນສຳເລັດຂອງການຄົ້ນຄວ້າວິທະຍາສາດ, ບໍລິການທາງດ້ານວິຊາການທີ່ມີປະສິດທິພາບ ເພື່ອຕອບສະໜອງໃຫ້ກັບສັງຄົມ, ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງເລືອກເຟ້ນ ແລະ ຮັບເອົາວັດທະນະທຳທີ່ກ້າວໜ້າ ແລະ ຍອດຍິ່ງຂອງສາກົນເຂົ້າໃນການພັດທະນາ. ພ້ອມນັ້ນ, ມະຫາວິທະຍາໄລແຫ່ງຊາດຍັງໄດ້ວາງຈຸດໝາຍລວມຄື ຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານພະນັກງານໃຫ້ກາຍເປັນຜູ້ຊ່ຽວຊານທາງດ້ານວິຊາສະເພາະ ແລະ ໃນໜ້າທີ່ຮັບຜິດຊອບ ສ້າງນັກສຶກສາກາຍເປັນນັກວິຊາການທີ່ມີຄຸນນະພາບ, ມີຄວາມສີວິໄລທາງດ້ານຈິດໃຈ, ມີຄຸນນະພາບທາງດ້ານຄວາມຮູ້ຄວາມສາມາດ, ຢູ່ໃນລະດັບນຳໜ້າຂອງຊາດ ແລະ ກ້າວເຂົ້າສູ່ລະດັບພາກພື້ນ ແລະ ສາກົນ. ພັດທະນາລະບົບບໍລິຫານຄຸ້ມຄອງຂອງມະຫາວິທະຍາໄລໃຫ້ມີປະສິດທິພາບ ແລະ ປະສິດທິຜົນ, ມີຄວາມໂປ່ງໃສ, ວ່ອງໄວ, ກະທັດຮັດ ແລະ ມີຄວາມທັນສະໄໝ. ພັດທະນາມະຫາວິທະຍາໄລແຫ່ງຊາດໃຫ້ເປັນພື້ນທີ່ສະອາດ, ສີຂຽວ, ມີພື້ນຖານໂຄງລ່າງ, ອຸປະກອນທັນສະໄໝ ເພື່ອຮັບໃຊ້ການສຶກສາ, ເພື່ອບັນລຸຈຸດໝາຍລວມຕາມພາລະບົດບາດໜ້າທີ່ ແລະ ວິໄສທັດຂອງມະຫາວິທະຍາໄລແຫ່ງຊາດ ໃນການພັດທະນາຄຸນນະພາບການສຶກສານັ້ນ. ມະຫາວິທະຍາໄລແຫ່ງຊາດຈຶ່ງໄດ້ກຳນົດເປັນເຈັດແຜນງານດັ່ງນີ້ ຄື ແຜນງານທີ 1 ການສ້າງ ແລະ ພັດທະນາບຸກຄະລາກອນ, ແຜນງານທີ 2 ພັດທະນາໃຫ້ເປັນສູນການສຶກສາທີ່ມີຄຸນນະພາບ, ແຜນງານທີ 3 ພັດທະນາຄວາມເປັນສູນກາງດ້ານການຄົ້ນຄວ້າວິທະຍາສາດ ແລະ ການບໍລິການວິຊາການ, ແຜນງານທີ 4 ປັບປຸງການບໍລິການທີ່ດີ, ສ້າງ ແລະ ພັດທະນາກົນໄກຄຸ້ມຄອງບໍລິຫານ ແລະ ທັນສະໄໝ, ແຜນງານທີ 5 ປັບປຸງຂະຫຍາຍ ແລະ ພັດທະນາພື້ນຖານໂຄງລ່າງສູ່ຄວາມເປັນສາກົນ, ແຜນງານທີ 6 ການສ້າງຄວາມເຂັ້ມແຂງທາງດ້ານການເງິນ, ແຜນງານທີ 7 ການສ້າງຄວາມເຂັ້ມແຂງວຽກງານພົວພັນຕ່າງປະເທດ ເພື່ອຫັນໄປສູ່ຄວາມເປັນສາກົນ. ນະຄອນຫຼວງວຽງຈັນ ຈັດງານວາງສະແດງຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ. ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 11 ຈັດຂຶ້ນວັນທີ 5 ພຶດສະພາ 2025 ຢູ່ສູນວາງສະແດງສິນຄ້າລາວໄອເຕັກ ຕຶກເກົ່າ, ໂດຍມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາການນຳຂັ້ນກະຊວງອຸດສາຫະກຳ, ການຄ້າ ແລະ ການນຳຂັ້ນນະຄອນຫຼວງວຽງຈັນ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ຮອງພະແນກ, ປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ, ຜູ້ປະກອບການຫົວໜ່ວຍທຸລະກິດເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່າວວ່າ, ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໂອດອບ ຢູ່ນະຄອນຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ໄດ້ຈັດຕັ້ງປະຕິບັດມາແຕ່ປີ 2014 ມາຮອດປີ 2025 ເປັນຄັ້ງທີ 11. ການຈັດງານຄັ້ງນີ້ແມ່ນເລີ່ມແຕ່ວັນທີ 1 ພຶດສະພາ ຈົນເຖິງວັນທີ 11 ພຶດສະພາ 2025 ລວມ 11 ວັນ, ພາຍໃຕ້ຄຳຂວັນສົ່ງເສີມ ແລະ ຊົມໃຊ້ຜະລິດຕະພັນພາຍໃນ. ຈຸດປະສົງຂອງການຈັດງານແມ່ນເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຢູ່ພາຍໃນນະຄອນຫຼວງວຽງຈັນ, ບັນດາແຂວງ ໃຫ້ມີຕາໜ່າງຕະຫຼາດຮອງຮັບຜະລິດຕະພັນທີ່ຜະລິດໄດ້ພາຍໃນໃຫ້ຫຼາຍຂຶ້ນ ແລະ ເສີມສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຂອງນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ ແລະ ສິນຄ້າຄອບຄົວຕົວແບບ, ຊຸກຍູ້ໃຫ້ມີການແລກປ່ຽນຊື້ຂາຍສິນຄ້າໃຫ້ກວ້າງຂວາງ, ເຊິ່ງໃນປີ 2024 ການນຳສິນຄ້າເຂົ້າມາວາງສະແດງ ແລະ ຈຳໜ່າຍໃນງານມີມູນຄ່າ 11.96 ຕື້ກວ່າກີບ, 9 ວັນ ມີຍອດມູນຄ່າການຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ ມີມູນຄ່າທັງໝົດ 2.38 ຕື້ກວ່າກີບ. ການຈັດຕັ້ງປະຕິບັດການຊຸກຍູ້ສົ່ງເສີມຕາມທິດ ໜຶ່ງບ້ານ ໜຶ່ງຜະລິດຕະພັນ ໜຶ່ງເມືອງ ບໍ່ໃຫ້ຫຼຸດຫ້າຜະລິດຕະພັນຢູ່ນະຄອນຫຼວງວຽງຈັນ ໄດ້ເລີ່ມມາແຕ່ປີ 2013 ມາຮອດເດືອນ 5 ປີ 2025 ຫົວໜ່ວຍທຸລະກິດທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ປັດຈຸບັນມີທັງໝົດ 75 ຫົວໜ່ວຍ, ລວມມີ 314 ຜະລິດຕະພັນ, ກວມເອົາ 64 ບ້ານ. ນອກຈາກງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ, ພາຍໃນງານຄັ້ງນີ້ຍັງໄດ້ມີຫຼາຍກິດຈະກຳ ເຊັ່ນ ການສຳມະນາຫົວຂໍ້ ວິທີການຂາຍເຄື່ອງທາງອອນລາຍ, ກິດຈະກຳປະກວດການຕົບແຕ່ງຮ້ານສວຍງາມ, ກິດຈະກຳປະກວດອາຫານນະຄອນຫຼວງວຽງຈັນ. ການຈັດງານໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກສູນການຄ້າລາວໄອເຕັກ, ທາງດ້ານສະຖານທີ່, ສື່ໂຄສະນາຕ່າງໆ, ພ້ອມດ້ວຍກິດຈະກຳຕ່າງໆ ແລະ ຫຼາຍບໍລິສັດ ເຮັດໃຫ້ງານຂອງພວກເຮົາອອກມາໄດ້ຕາມລະດັບຄາດໝາຍ. ຫົວໜ່ວຍທຸລະກິດເຂົ້າຮ່ວມມີທັງໝົດ 116 ຫົວໜ່ວຍ, ຈຳນວນ 165 ຫ້ອງ ຄື ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງ ຈຳນວນ 60 ຫົວໜ່ວຍ. ສຳລັບສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຈາກຕ່າງແຂວງ ເຂົ້າຮ່ວມມີຈຳນວນເຈັດແຂວງ ຄື ແຂວງຫຼວງພະບາງ, ຫຼວງນ້ຳທາ, ຫົວພັນ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ ແລະ ຈຳປາສັກ. ຄາດຄະເນມູນຄ່າສິນຄ້າມາວາງຂາຍພາຍໃນງານຈຳນວນ 11 ວັນ, ມູນຄ່າ 12.49 ຕື້ກີບ. ພິເສດງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ຍັງມີບູດພາວິນດຽມ ເພື່ອວາງສະແດງສິນຄ້າທ່າແຮງ, ສິນຄ້າອຸດສາຫະກຳປຸງແຕ່ງ, ສິນຄ້າຄອບຄົວ, ສິນຄ້າຕົວແບບຂອງເມືອງໄຊເສດຖາ, ໂດຍໄດ້ຮັບການຊີ້ນຳຈາກສະຫາຍເລຂາອົງຄະນະພັກເມືອງ, ເຈົ້າເມືອງ, ອົງການປົກຄອງເມືອງໄຊເສດຖາ ຈັດຕັ້ງປະຕິບັດ ແລະ ສະໜັບສະໜູນໂດຍສະພາການຄ້າ ແລະ ອຸດສາຫະກຳເມືອງໄຊເສດຖາ, ເຊິ່ງເປັນຫ້ອງວາງສະແດງທີ່ພົ້ນເດັ່ນໃນງານໃນຄັ້ງນີ້. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ພັກເຄື່ອນໄຫວປະຊາຊົນຂອງສິງກະໂປໄດ້ຮັບໄຊຊະນະໃນການເລືອກຕັ້ງທົ່ວໄປ. ຜົນການນັບຄະແນນສຽງທາງການທີ່ອົງການເລືອກຕັ້ງສິງກະໂປປະກາດນັ້ນ ສະແດງໃຫ້ເຫັນວ່າ ພັກເຄື່ອນໄຫວປະຊາຊົນ ທີ່ເປັນພັກກຳອຳນາດຂອງສິງກະໂປ ໄດ້ຮັບໄຊຊະນະໃນການເລືອກຕັ້ງທົ່ວໄປປີ 2025. ອີງຕາມຜົນການນັບຄະແນນສຽງທາງການຈາກ 33 ເຂດເລືອກຕັ້ງ ທີ່ປະກາດໂດຍອົງການເລືອກຕັ້ງສິງກະໂປ, ພັກເຄື່ອນໄຫວປະຊາຊົນໄດ້ 87 ທີ່ນັ່ງ ແລະ ພັກກຳມະກອນໄດ້ 10 ທີ່ນັ່ງໃນສະພາແຫ່ງຊາດ. ການເລືອກຕັ້ງທົ່ວໄປຄັ້ງນີ້ແມ່ນຄັ້ງທຳອິດທີ່ທ່ານ ລໍ ເຮັນ ວອງ ນາຍົກລັດຖະມົນຕີສິງກະໂປຊຸດເປັນປັດຈຸບັນ ນຳພາພັກເຄື່ອນໄຫວປະຊາຊົນເຂົ້າຮ່ວມການເລືອກຕັ້ງຂອງສະພາແຫ່ງຊາດ ຫຼັງຈາກຂຶ້ນຮັບຕຳແໜ່ງເມື່ອປີ 2024 ເປັນຕົ້ນມາ. ລາຄາອາຫານທົ່ວໂລກເພີ່ມຂຶ້ນສູງໃນເດືອນເມສາ. ລາຄາອາຫານທົ່ວໂລກໄດ້ເພີ່ມຂຶ້ນສູງໃນເດືອນເມສາ, ເຊິ່ງສ່ວນໜຶ່ງແມ່ນຍ້ອນອັດຕາພາສີນຳເຂົ້າຂອງສະຫະລັດອາເມລິກາ, ໂດຍລາຄາທັນຍະພືດ ແລະ ທັນຍາຫານ, ຜະລິດຕະພັນນົມ ແລະ ຊີ້ນໄດ້ເພີ່ມຂຶ້ນ, ເຮັດໃຫ້ດັດຊະນີລາຄາອາຫານມາດຕະຖານຂອງອົງການ FAO ເພີ່ມຂຶ້ນ 1% ເມື່ອທຽບໃສ່ເດືອນມີນາ, ເຖິງແມ່ນວ່າລາຄານ້ຳຕານ ແລະ ນ້ຳມັນພືດໄດ້ຫຼຸດລົງ. ບົດລາຍງານປະຈຳເດືອນຂອງອົງການ FAO ລະບຸວ່າ ການປັບປ່ຽນນະໂຍບາຍພາສີນຳເຂົ້າຂອງສະຫະລັດອາເມລິກາ, ລວມເຖິງການຍົກເວັ້ນພາສີໃຫ້ຜູ້ນຳເຂົ້າສາລີລາຍໃຫຍ່ຂອງສະຫະລັດອາເມລິກາ ເຊັ່ນ ເມັກຊິກ ແລະ ການລະງັບອັດຕາພາສີຫຼາຍກວ່າ 10% ເປັນເວລາ 90 ວັນ ສຳລັບຜູ້ຄ້າ ແລະ ອື່ນໆອີກຫຼາຍລາຍໄດ້ ເຮັດໃຫ້ຄວາມກົດດັນດ້ານລາຄາເພີ່ມຂຶ້ນ. ລາຄາຜະລິດຕະພັນນົມເພີ່ມຂຶ້ນ 2.4% ເມື່ອທຽບເດືອນຕໍ່ເດືອນ ແລະ ລາຄາຊີ້ນເພີ່ມຂຶ້ນ 3.2%, ໃນຂະນະທີ່ລາຄານ້ຳມັນພືດຫຼຸດລົງ 2.3% ແລະ ລາຄານ້ຳຕານຫຼຸດລົງເປັນເດືອນທີສອງຕິດຕໍ່ກັນ, ໂດຍຫຼຸດລົງຈາກ 3.5% ຈາກເດືອນມີນາ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 6 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ແຕ່ລະພາກ ແລະ ຕົກໃນລະດັບປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງລົງຫາພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 6 ພຶດສະພາ 2025 ຫາເວລາ 7 ໂມງຂອງວັນທີ 7 ພຶດສະພາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 35 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ ພ້ອມຈະມີຝົນຕົກຟ້າ ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ. ອຸນຫະພູມໃນລະຫວ່າງ 26 ຫາ 35 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນອ້າວ ແລະ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45% ຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 37 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25% ຂອງພາກ. ອຸນຫະພູມໃນລະຫວ່າງ 18 ຫາ 33 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນ ແລະ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45% ຂອງພາກ. ອຸນຫະພູມໃນລະຫວ່າງ 21 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 35% ຂອງພາກ. ອຸນຫະພູມໃນລະຫວ່າງ 15 ຫາ 25 ອົງສາ. ຕໍ່ໄປ, ເຊີນທ່ານຮັບຟັງບົດທີ່ມີຫົວຂໍ້ວ່າ ການພົວພັນຮ່ວມມືລາວ-ຈີນ ສືບຕໍ່ເກີດດອກອອກຜົນຢ່າງບໍ່ຢຸດຢັ້ງ. ການກຳເນີດພັກປະຊາຊົນປະຕິວັດລາວໃນວັນທີ 22 ມີນາ ປີ 1955 ໄດ້ເປີດປະຫວັດສາດໜ້າໃໝ່ແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ຕ້ານກັບພວກລ່າເມືອງຂຶ້ນຕ່າງດ້າວ ພາຍໃຕ້ການນຳພາຂອງພັກປະຊາຊົນລາວທີ່ມີປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່ ແລະ ປະຊາຊົນລາວໃນຂອບເຂດທົ່ວປະເທດ ໄດ້ສາມັກຄີກັນລຸກຂຶ້ນຕໍ່ສູ້ປົດປ່ອຍຊາດ. ໃນຂະນະດຽວກັນກໍໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນ, ໃນນັ້ນມີສາທາລະນະລັດປະຊາຊົນຈີນ ໄດ້ໃຫ້ການສະໜັບສະໜູນການປະຕິວັດລາວຢ່າງຮອບດ້ານໃນໄລຍະການຕໍ່ສູ້ກູ້ຊາດ. ພັກລັດສາທາລະນະລັດປະຊາຊົນຈີນ ໄດ້ໃຫ້ການສະໜັບສະໜູນທາງດ້ານການເມືອງ ແລະ ໄດ້ສົ່ງທູດຂອງສາທາລະນະລັດປະຊາຊົນຈີນມາປະຈຳຢູ່ເຂດປົດປ່ອຍເມືອງວຽງໄຊ ແຂວງຫົວພັນ. ລາວປົດປ່ອຍຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ສະຫາຍ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 64 ປີ ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ໃນວັນທີ 25 ເມສາ ປີ 2025 ຜ່ານມາ ໄດ້ຍົກໃຫ້ເຫັນວ່າ ສອງປະເທດລາວ-ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູສາຍນ້ຳຕິດຈອດກັນ, ມີລະບົບການເມືອງ ແລະ ທິດທາງການພັດທະນາປະເທດຊາດທີ່ຄ້າຍຄືກັນ. ປະຊາຊົນສອງຊາດມີມູນເຊື້ອການພົວພັນໄປມາຫາສູ່ມາແຕ່ບູຮານນະການ. ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ມີການພົວພັນນຳກັນແຕ່ປີ 1959. ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 25 ເມສາ ປີ 1961. ປະທານເມົາເຈີຕຸງ, ປະທານໄກສອນ ພົມວິຫານ ແລະ ບັນດາຜູ້ນຳຮຸ່ນຕ່າງໆ ໄດ້ນຳພາເພີ່ມພູນຄູນສ້າງສາຍພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໃຫ້ໄດ້ຮັບການຂະຫຍາຍຕົວເປັນກ້າວໆມາ. ໃນປີເລີ່ມຕົ້ນຂອງສະຕະວັດທີ 21 ປີ 2000 ສອງປະເທດໄດ້ລົງນາມໃນຖະແຫຼງການຮ່ວມກ່ຽວກັບການເພີ່ມທະວີພາຄີລະຫວ່າງສອງປະເທດ, ໂດຍໄດ້ກຳນົດໃນການພົວພັນສອງປະເທດທີ່ຂຽນເປັນໂຕໜັງສືຈີນ 16 ໂຕ ຄື ການພົວພັນຮ່ວມມືຮອບດ້ານທີ່ໝັ້ນຄົງຍາວນານ, ມີໄມຕີຈິດທ່ານບ້ານໃກ້ເຮືອນຄຽງ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ນັບແຕ່ນັ້ນມາ, ການພົວພັນຮ່ວມມືລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຈີນ ກໍນັບມື້ໄດ້ຮັບການເສີມຂະຫຍາຍໃຫ້ແຕກດອກອອກຜົນເລື້ອຍໆມາ. ການນຳຂັ້ນສູງ ຂອງສອງຝ່າຍໄດ້ມີການໄປມາຫາສູ່, ພົບປະແລກປ່ຽນຄຳຄິດຄຳເຫັນນຳກັນເປັນປະຈຳທຸກປີ. ຕໍ່ມາໃນປີ 2006 ສອງປະເທດກໍໄດ້ຍົກລະດັບການພົວພັນຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ປີ 2009 ຍົກລະດັບຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ, ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ. ກ້າວເຂົ້າສູ່ໄລຍະໃໝ່ພາຍໃຕ້ການນຳພາຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ປະທານປະເທດຈີນ ແລະ ບັນດາການນຳສູງສຸດຂອງລາວ ໄດ້ພ້ອມກັນຊຸກຍູ້ການພົວພັນຮ່ວມມືສອງຝ່າຍລາວ-ຈີນ ໃຫ້ກ້າວຂຶ້ນສູ່ລະດັບໃໝ່ຕື່ມອີກ. ປີ 2009 ແມ່ນຄົບຮອບ 60 ປີຂອງການພົວພັນໂດຍກົງລະຫວ່າງສອງພັກ, ຄົບຮອບ 10 ປີແຫ່ງການຍົກລະດັບການພົວພັນເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ. ການນຳສູງສຸດຂອງສອງພັກໄດ້ຮ່ວມກັນລົງນາມແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທຳອິດ ຢູ່ນະຄອນຫຼວງປັກກິ່ງ ໃນທ້າຍເດືອນເມສາ ປີ 2019 ທີ່ພັກປະຊາຊົນປະຕິວັດລາວ ແມ່ນພັກທຳອິດທີ່ລົງນາມກັບພັກຄອມມູນິດຈີນ ແລະ ລົງນາມໂດຍເລຂາທິການໃຫຍ່ຂອງພັກລາວ-ຈີນ. ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ຖືເປັນເອກະສານການຮ່ວມມືທີ່ມີຄວາມໝາຍປະຫວັດສາດ ແລະ ເປັນທິດນຳທີ່ມີລັກສະນະຍຸດທະສາດໃນການພົວພັນຮ່ວມມືລະຫວ່າງສອງພັກສອງລັດລາວ-ຈີນ ໃນໄລຍະໃໝ່. ໃນທ້າຍປີ 2023 ການນຳສູງສຸດຂອງສອງພັກໄດ້ລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທີ 2 ປີ 2024 ຫາ 2028. ນີ້ຖືເປັນອີກບາດກ້າວໜຶ່ງທີ່ຢືນຢັນເຖິງການເຕີບໃຫຍ່ຂະຫຍາຍຕົວຂອງສາຍພົວພັນມິດຕະພາບ ອັນເປັນມູນເຊື້ອ ແລະ ທິດທາງໃນການພົວພັນຮ່ວມມືລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຈີນ. ມາຮອດປັດຈຸບັນ, ພາຍໃຕ້ຄວາມເອົາໃຈໃສ່ຂອງສອງພັກ ແລະ ການນຳຂອງສອງປະເທດ, ການພົວພັນຮ່ວມມືລະຫວ່າງລາວ-ຈີນ ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ ໄດ້ສືບຕໍ່ເກີດດອກອອກຜົນຢ່າງບໍ່ຢຸດຢັ້ງ. ການຮ່ວມມືທາງດ້ານການເມືອງ ແລະ ຄວາມໝັ້ນຄົງລະຫວ່າງສອງຝ່າຍແມ່ນມີການຮ່ວມມືກັນຫຼາຍ ແລະ ດີທີ່ສຸດ. ສຳລັບການພົວພັນຮ່ວມມືດ້ານເສດຖະກິດ, ສາທາລະນະລັດປະຊາຊົນຈີນ ໄດ້ກາຍເປັນປະເທດອັນດັບໜຶ່ງຂອງການລົງທຶນຕ່າງປະເທດຢູ່ລາວ, ເປັນຄູ່ຄ້າໃຫຍ່ອັນດັບສອງຂອງລາວ ແລະ ນັກທ່ອງທ່ຽວຈີນກໍເປັນອັນດັບສອງຂອງນັກທ່ອງທ່ຽວຕ່າງປະເທດທີ່ມາທ່ຽວຢູ່ລາວ. ນອກຈາກນັ້ນ, ຈີນຍັງເປັນປະເທດທີ່ມີໂຄງການຮ່ວມມືລົງທຶນອັນດັບໜຶ່ງຢູ່ລາວ, ເຊິ່ງມີໂຄງການຮ່ວມມືຍຸດທະສາດທີ່ສຳຄັນ ເຊັ່ນ ໂຄງການທາງລົດໄຟລາວ-ຈີນ, ໂຄງການທາງດ່ວນລາວ-ຈີນ, ໂຄງການສ້າງແລວເສດຖະກິດລາວ-ຈີນ, ເຂດເສດຖະກິດພິເສດ ແລະ ອື່ນໆອີກ. ພ້ອມກັນນັ້ນຍັງມີໂຄງການຊ່ວຍເຫຼືອຂອງລັດຖະບານຈີນ ໃນການປັບປຸງຊີວິດການເປັນຢູ່ຂອງປະຊາຊົນຢູ່ຊົນນະບົດຂອງລາວ ທີ່ກວມເອົາຂົງເຂດການກໍ່ສ້າງພື້ນຖານໂຄງລ່າງ, ການສຶກສາ, ສາທາລະນະສຸກ, ການພັດທະນາອາຊີບ ແລະ ອື່ນໆ. ປັດຈຸບັນເຖິງວ່າສະພາບການພາກພື້ນ ແລະ ສາກົນໄດ້ມີການປ່ຽນແປງຢ່າງສະຫຼັບຊັບຊ້ອນ ແລະ ເຄັ່ງຕຶງຂຶ້ນເລື້ອຍໆ, ບັນດາປະເທດສືບຕໍ່ປະເຊີນໜ້າກັບຄວາມບໍ່ສະຖຽນລະພາບທາງດ້ານເສດຖະກິດ ແລະ ການເມືອງ, ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດໂລກ, ເຮັດໃຫ້ສະພາບລວມຂອງເສດຖະກິດໂລກສືບຕໍ່ຖົດຖອຍລົງຢ່າງໜັກໜ່ວງ. ຢ່າງໃດກໍຕາມ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ຍັງຍຶດໝັ້ນເປັນປະເທດຄູ່ຮ່ວມຊະຕາກຳນຳກັນ, ເປັນເພື່ອນຮ່ວມອຸດົມການ ແລະ ມີຈຸດມຸ່ງໝາຍທີ່ຄ້າຍຄືກັນຕະຫຼອດໄປ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດທີ່ມີຫົວຂໍ້ວ່າ ການພົວພັນຮ່ວມມືລາວ-ຈີນ ສືບຕໍ່ເກີດດອກອອກຜົນຢ່າງບໍ່ຢຸດຢັ້ງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ພ້ອມດ້ວຍ ແສງຄຳ ຈັນທະວົງ ອ່ານ. ສະບາຍດີ. ການປ້ອງກັນພະຍາດໄຂ້ຍຸງລາຍມີຫ້າວິທີຄື ໜຶ່ງ, ເຮົາຄວນໄປປານ້ຳຍຸງ ເພື່ອຈະບໍ່ໃຫ້ມີໜອນນ້ຳເກີດຂຶ້ນນັ້ນເອງ. ສອງ, ເຮົາຄວນຈະຖອກນ້ຳອອກຈາກພາຊະນະທີ່ມີນ້ຳຂັງນັ້ນເອງ. ສາມ, ເຮົາຄວນປັບປຸງສະພາບແວດລ້ອມຂອງບ້ານ ເພື່ອບໍ່ໃຫ້ເປັນແຫຼ່ງເພາະພັນຂອງຍຸງນັ້ນເອງ. ສີ່, ປິດພາຊະນະເກັບນ້ຳໃຫ້ມິດຊິດ. ແລະ ທີຫ້າ, ເຮົາຄວນເຮັດແບບນີ້ເປັນປະຈຳ ເພື່ອບໍ່ໃຫ້ເກີດພະຍາດໄຂ້ຍຸງລາຍອີກຕໍ່ໄປ. ທ່ານຄວນປະຕິບັດ